ຜູ້ຊົມເນາະ, ມື້ນີ້ຊິພາມາແກ້ໂທລະສັບເປັນແບບນີ້ເນາະ. ອາການນີ້ກໍຄືປຸ່ມຊັອດເນາະ, ນີ້ເນາະ, ປຸ່ມປິດເປີດນີ້ຊັອດເນາະ, ເກີດອາການຊັອດເນາະ. ອັນນີ້ຄື Vivo Y9 ເອົາໄວ້ ໜ້າຈະເປັນ Y95 ເນາະ ໂຕນີ້. ສິ່ງທີ່ເຮົາຕ້ອງຕຽມກໍຄືປຸ່ມເນາະ, ປຸ່ມນີ້ມັນຊິຖືກແຕ່ Y914 Y95 Y91 Y91i Y93 ເນາະ, ມັນຈະຖືກກັນເນາະ ໂດຍລວມແລ້ວເນາະ. ມື້ນີ້ກໍຄືເຮົາຊິມາແກ້ໂຕນີ້ເນາະ, ເວລາສາກແບັດເນາະ ມັນຊິເປັນແບບນີ້, ມັນຈະບໍ່ເຂົ້າເນາະ, ມັນຈະຂຶ້ນແບບນີ້ເລີຍເນາະ, ກໍຄືປຸ່ມມັນຊັອດແລ້ວມັນຈະບໍ່ເຂົ້າເນາະ. ມາເບິ່ງກັນເລີຍບັດນີ້ເນາະ, ວິທີແກ້ງ່າຍໆເນາະ, ສາມາດແກ້ໄດ້ເອງເລີຍເນາະ, ຢູ່ບ້ານຢູ່ເຮືອນກໍແກ້ໄດ້ເນາະ. ສຳລັບອັນນີ້ເນາະ, ສຳລັບປຸ່ມອັນນີ້ເນາະ ໄປຫາຊື້ກໍໄດ້ເນາະ, ມີຂາຍຢູ່ຕາມລາຊາດາເນາະ. ເອົາມາເລີ່ມກັນເລີຍເນາະ, ກໍຄືເອົາເຫຼັກຈິ້ມຊິມນີ້ມາຈິ້ມທາດຊິມນີ້ອອກເນາະ, ນີ້ເນາະ, ຈິ້ມອອກໄປເລີຍເນາະ, ນີ້ເນາະ. ຫຼັງຈາກນັ້ນແລ້ວກໍແກະເລີຍເນາະ, ຫາຊ່ອງໂຫວ່ສຽບເຂົ້າໄປເລີຍເນາະ, ແຕ່ວ່າໂທລະສັບມັນໂດກເລີຍເນາະ, ແກະແບບງ່າຍໆເລີຍເນາະ, ແກະຂຶ້ນແບບນີ້ເລີຍເນາະ. ຫ່າງຫາຍບໍ່ໄດ້ລົງຄລິບໃຫ້ເບິ່ງຫຼາຍມື້ຫຼາຍວັນແລ້ວເນາະ, ສຳລັບຜູ້ໃດເປັນກໍເລື່ອນຜ່ານເລີຍເນາະ, ເພາະວ່າຄລິບນີ້ເຮົາຈະເຮັດໄວ້ໃຫ້ຜູ້ທີ່ສົນໃຈເນາະ, ຢາກເບິ່ງ ຢາກເບິ່ງແລ້ວສາມາດນຳໄປຕໍ່ຍອດໄດ້ເນາະ, ໂຕນີ້ເນາະ, ນຳໄປຕໍ່ຍອດໄດ້ ເພາະວ່າມັນມີຫຼາກຫຼາຍວິທີເນາະ, ແຕກຕ່າງກັນໄປເນາະ. ເບິ່ງໄວ້ເປັນແນວທາງ ຄືເຄີຍບອກຫັ້ນແຫຼະເນາະ, ເບິ່ງໄວ້ເປັນຄວາມຮູ້ເພື່ອໄປປະດັບຕົວເອງເນາະ. ສຳລັບຜູ້ໃດທີ່ມີແນວທາງກໍເບິ່ງໄວ້ເນາະ. ຫຼັງຈາກເຮົາແກະອອກໄປແລ້ວກໍງັດສາຍແບັດນີ້ຂຶ້ນເນາະ, ແລ້ວກໍອັນນີ້ເປັນສາຍຈໍເນາະ, ງັດຂຶ້ນເລີຍເນາະ, ງັດຂຶ້ນ, ໂຕນີ້ກໍງັດຂຶ້ນເລີຍກໍໄດ້ເນາະ. ສາຍແພສາກເນາະ ໂຕນີ້. ຫຼັງຈາກນັ້ນໃຫ້ມາຄາຍນັອດຕົວເທິງນີ້ເນາະ, ຄາຍອອກໄປເນາະ. ນັອດກໍຄົບແດ່ບໍ່ຄົບແດ່ເນາະ, ເພາະໂທລະສັບນີ້ໜ້າຈະຜ່ານການສ້ອມມາຫຼາຍເທື່ອແລ້ວເນາະ. ໂທລະສັບບ້ານເຮົາຈະເປັນແບບນີ້ເລີຍເນາະ, ນີ້ເບິ່ງຄືຍັງໃໝ່ ແຕ່ວ່າຖືກຫັນມາຫຼາຍເທື່ອແລ້ວເນາະ. ຫຼັງຈາກນັ້ນໃຫ້ງັດຂຶ້ນເລີຍເນາະ, ງັດຂຶ້ນຈັ່ງຊີ້ເນາະ, ນີ້ເນາະ, ງັດຂຶ້ນມາເນາະ. ສິ່ງທີ່ເຮົາຊິປ່ຽນກໍຄືຕົວນີ້ເນາະ, ຕົວນີ້. ຫຼັງຈາກນັ້ນ ໂອ້ຍ ໃຫ້ງັດອອກເລີຍເນາະ, ນີ້ເນາະ, ປຶບ ເອົາອອກເລີຍນີ້ເນາະ. ຫຼັງຈາກນັ້ນໃຫ້ເອົາຕົວໃໝ່ນີ້ມາໃສ່ເນາະ, ນີ້ເນາະ, ມີສອງອັນ Y914 ຄືກັນເນາະ, ອັນດຽວກັນຫັ້ນແຫຼະເນາະ, ຕ່າງແຕ່ວ່າຂຽນຊື່ໆເນາະ. ຫຼັງຈາກນັ້ນເຮົາກໍມາແກະໃສ່ເລີຍເນາະ, ຕົວນີ້ກໍຊິແບບລະອຽດແດ່ໜ້ອຍໜຶ່ງເນາະ, ບໍ່ມີກັກເນາະ. ຕົວນີ້ເບິ່ງແລ້ວເຮັດເປັນເລີຍເນາະ, ງ່າຍໆ ນີ້ເນາະ. ເອົາ ຄືກັບຫຼັງເລີຍນີ້ ບໍ່ເນາະ. ໂອເຄ ນີ້ເນາະ, ເອົາລົງມາໃສ່ແບບນີ້ເລີຍ ນີ້ເນາະ. ອັນນີ້ຄືເຮົາເຮັດຄລິບໄວ້ໃຫ້ລຸ້ນນ້ອງເບິ່ງເນາະ, ແຕ່ວ່າເອົາລົງໄວ້ເນາະ, ເອົາລົງໄວ້ໃນຊ່ອງຂອງເຮົາເອງເນາະ, ເພາະວ່າມັນຊິມີລຸ້ນນ້ອງເຂົ້າມາຮຽນປ່ຽນນຳເນາະ ຕົວນີ້. ຫຼັງຈາກນັ້ນກໍໃຫ້ບີບຕົວນີ້ໃສ່ເນາະ, ແລ້ວກໍບີບຕົວນີ້ໃສ່ເນາະ, ແພສາກນີ້ໃສ່ ແບັດນີ້ເນາະ, ນີ້ເນາະ, ບີບລົງໄປ. ຫຼັງຈາກນັ້ນກໍເອົາຕົວນີ້ມາຍຶດເນາະ, ເອົາມາຫັນໃສ່ຄືນຄືເກົ່າເນາະ, ນີ້ເນາະ. ຫຼັງຈາກນັ້ນກໍຫັນຈັກໂຕໜຶ່ງກ່ອນເນາະ, ແລ້ວກໍລອງເບິ່ງເນາະ, ໂຕໜຶ່ງສອງໂຕກໍວ່າກັນໄປເນາະ, ນີ້ເນາະ. ຫຼັງຈາກນັ້ນໃຫ້ມາສາກລອງເບິ່ງ, ຕົວນີ້ບໍ່ພາວຕິດກັນເນາະ, ມາສາກລອງເບິ່ງວ່າມັນຊິໄດ້ບໍ່ເນາະ, ເປັນຄືເກົ່າບໍ່ເນາະ. ນີ້ເນາະ ເຫັນບໍ່? ຈະເປັນແບບນີ້ເນາະ. ຖ້າເປັນແບບນີ້ກໍຄືເຂົ້າຮຽບຮ້ອຍເນາະ, ຈົບບັນຫາເລີຍຄືໂຕເມື່ອກີ້ນີ້ເນາະ. ຫຼັງຈາກນັ້ນແລ້ວກໍມີແຕ່ປະກອບເນາະ, ປະກອບເຂົ້າຄືນເນາະ, ແຕ່ວ່າເຮົາຊິບໍ່ໄດ້ຖ່າຍໃຫ້ເບິ່ງດອກເນາະ ວິທີປະກອບໃສ່ຄືນເນາະ. ຫຼາຍໆຄົນກໍຊິເປັນແລ້ວ, ກໍຄືມາບອກວິທີແກ້ປະມານນີ້ເນາະ, ປະມານນີ້ແຫຼະທຸກຄົນເນາະ. ຂອບໃຈຫຼາຍໆທີ່ຮັບຊົມຄລິບຈົນຈົບເນາະ.